ພໍ່ແມ່ພີ່ນ້ອງ FC ກຽມພ້ອມຊິເທພື້ນເຮືອນນ້ອງຖ້ວຍທອງ. ໂອ້ ເນາະ ໂອ້ ຊິໄດ້ເຫັນບ່ອນນີ້ເດ້ຊະເນາະ ນີ້ກໍໄດ້. ຫຼັງຈາກວ່າເທພື້ນເຂົ້າໄປບັດ ຄືອີກແບບໜຶ່ງເນາະ ຊ່າງແກ້ວ. ໂດຍ. ເທພື້ນແລ້ວກໍໂບກ ໂບກເນາະ. ພໍບໍ່ພໍກໍຈຶ່ງເບິ່ງກັນອີກເທື່ອເນາະ. ໂດຍ. ວ່າຫຼາຍເຕີບຢູ່ນະເນາະ ເບິ່ງນີ້. ເປັນໄດ ທາງຜູ້ກໍລະນີເຮົາຍັງບໍ່ທັນໄດ້ຄືບໜ້າບໍ່? ຍັງບໍ່ທັນໄດ້ວ່າ ເພາະວ່າມັນຫາກຈະວິດມື້ນີ້ເນາະ. ໜ້າຈະເປັນວັນຈັນວັນອັງຄານ ພຸ້ນແຫຼະ. ໜ້າຈະມາຫ້ອງການວັນອັງຄານ. ຫຼັງຈາກ ວັນຈັນກໍໜ້າຈະບໍ່ທັນໄດ້ເຫັນເລີຍ. ມາຫ້ອງການບ້ານເຮົາເອງນີ້ບໍ່? ຫ້ອງການເພິ່ນແຫຼະ. ບ້ານເພິ່ນພຸ້ນບໍ່? ຊິໄດ້ເວົ້າຢູ່ເມືອງເດ້. ໂອ້ ຫ້ອງການ ປກສ ພຸ້ນແຫຼະ. ບໍ່ໄດ້ມີເລື່ອງແບບໃດກໍມາສອນສູ່ທາງ FC ຟັງນຳແດ່ເນາະ. ໂດຍ ເພາະວ່າເພິ່ນກໍຕິດຕາມມາ ລາງເທື່ອທີ່ກໍຢາກຮູ້ຢາກຈັກນຳເນາະ. ແມ່ນ. ຕົກລົງມັນຈົບແນວໃດ? ຕົກລົງມັນ ແມ່ນໆ. ພໍ່ແມ່ພີ່ນ້ອງ FC ບັດນີ້ກໍໄດ້ຕໍ່ຢູ່ທີ່ EP 3 ມາບ້ານນ້ອງໄຊລາ ນ້ອງຖ້ວຍທອງ ນ້ອງດາວ ນ້ອງຈ້ອຍ ນ້ອງໝາຍເນາະ. ກໍເປັນບັນຍາກາດທີ່ວ່າຫຼັງຈົບປີໃໝ່ເນາະ ບຸນສົງການຫົດນ້ຳ ກະຊິຈະວິວຈະວາວແດ່ ເນື່ອງຈາກວ່າຫາກະສົດໆຮ້ອນໆວ່າຊັ້ນ. ແຕ່ວ່າທາງນ້ອງໆເພິ່ນກະຄືວ່າແດ່ຫັ້ນແຫຼະ ບໍ່ໄດ້ຫຼິ້ນບໍ່ໄດ້ກິນ ແບບວ່າມົນເມົາປານໃດ ກິນພໍມ່ວນພໍຊື່ນ ເລັກໆນ້ອຍໆ ໝາຍປີມັນໄວ້ວ່າຊັ້ນຫັ້ນນະ FC ເອີຍ. ກະພໍດີເລີຍວ່າຊັ້ນພີ່ນ້ອງ ຊື້ປະຕູຫ້ອງນ້ຳມາໃຫ້ທາງນ້ອງໄຊລາ ແລ້ວກະຊິມາເບິ່ງວ່າທາງນ້ອງຖ້ວຍທອງເນາະ ເຮືອນຊານດານແປ້ນບ້ານຂອງເພິ່ນ ເຮັດໄປຮອດຂັ້ນຕອນໃດ ຮູ້ສຶກວ່າຄືວ່າປັບຂີ້ດິນອອກມານຳແດ່ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີ FC ທຸກໆທ່ານເນາະ ເບິດທຸກຜູ້ສູ່ຄົນ ຢູ່ດີມີແຮງເດີພີ່ນ້ອງເດີເນາະ ປາສະຈາກໂລກໄພໄຂ້ເຈັບທຸກປະການ. ປີເກົ່າຜ່ານໄປ ປີໃໝ່ເຂົ້າມາ ກໍມີແຕ່ສິ່ງດີໆເຂົ້າມາໃນຊີວິດເນາະ. ບັດນີ້ກໍໄດ້ເປັນຂີ້ດິນທີ່ວ່າທາງນ້ອງໆເພິ່ນເອົາອອກມານີ້ ນີ້ກໍໄດ້ ໂອ້ ຮູ້ສຶກວ່າຄືຊິເມື່ອຍຫຼາຍເຕີບຢູ່ ເບິ່ງນີ້ກໍໄດ້ ຫຼາຍເດີພີ່ນ້ອງເດີເນາະ. ຫຼາຍ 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 ຖືວ່າໄດ້ອອກຫຼາຍຢູ່ເພິ່ນວ່າຫັ້ນນະ. ພຸ້ນ ທາງບ່າວຊົງເນາະ ບ່າວຊົງເນາະ ໄດ້ພາກັນມາຂຸດຊອຍ FC ເພິ່ນກໍວ່າ ບ່າວຈິດເອີຍ ວ່າຊັ້ນນະ ຢ່າລືມພາທາງ FC ໄປເບິ່ງເຮືອນເບິ່ງຊານພໍ່ກັບແມ່ເພິ່ນແດ່ເດີ ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ພຸ້ນແຫຼະເນາະ ມີໂອກາດ ມີບຸນວາສະໜາ ວາສະໜາຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເປັນສະພານບຸນໃຫ້ ຈຶ່ງຈະໄດ້ເຂົ້າໄປ ພີ່ນ້ອງເອີຍ. ເຮົາເອງກະຄັນຊິໄປແບບບໍ່ມີຫຍັງ ເຮົາກະຄືອາຍຄືກັນເນາະ. ເອົາ ຈັ່ງໃດກໍຕາມແຕ່ ດຽວຊິອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມເນາະ. ມາ ຕໍ່ຢູ່ທີ່ EP 2 ສະບາຍດີ ສະບາຍດີເນາະ ສະບາຍດີ ສະບາຍດີເນາະ. ໃສ ຍັງຈັກຫ້ອງກໍ? ຍັງຫ້ອງດຽວນີ້ບໍ່? ໂອ້ ແລ້ວແທ້ໆຊະເນາະ. ໂອ້ ນີ້ເດ້ ແໜ້ນຄັກເນາະ ນ້ອງຖ້ວຍທອງ. ໂດຍ ແໜ້ນຄັກ ແໜ້ນຄັກແໜ້ນແນ່. ເດີ ໂອ້ ຈັບຂີ້ດິນກໍແໜ້ນຢູ່ນີ້ເນາະ ແຕ່ວ່າເຮົາຍັງບໍ່ທັນໃສ່ນ້ຳນະ. ໂອ້ຍ ຊຸບໆໆ ບໍ່ໄດ້ນີ້ເນາະ. ໂອ້ ເບິ່ງໄປພີ່ນ້ອງເອີຍ ເບິ່ງໄປ. ຫ້ອງຕົວນັ້ນໄດ້ຄົນອອກຫຼາຍ. ຕົວນີ້ແຮງຄັກ ຕົວນີ້ກໍເນາະ. ມັນສູງເດ້ຫ້ອງຕົວນີ້ ຕົວນີ້ສູງເນາະ ຕ້ອງໄດ້ອອກເດ້ເນາະ. ສ່ຳຂຸດໄສ້ເດືອນພີ່ນ້ອງເອີຍ ພຸ້ນ ໃສ່ເບັດກົບເນາະ. ກົບໄສ້ເດືອນຍັງຊິອ່ອນໄດ້. ອໍ ຕົວນີ້ແຂງ. ອັນນີ້ແຂງບໍ່? ໂດຍ. ແຈບເລີຍ. ບໍ່ໄດ້ຄືອັນນ່າ ຂຸດຂີ້ດິນເນາະ. ໂດຍ. ໂອ້ ແໜ້ນເດີພີ່ນ້ອງເດີ. ໂອ້ ສຸດຍອດ ບ່າວຊົງຈັດການເອງເລີຍນະ. ພຸ້ນ ໂອ້ ອອກຫຼາຍຢູ່ນີ້ເນາະ. ຮອດໄດ້ຈັກເຊັນກໍ 10 ເນາະ ປະມານ 10 ເຊັນພຸ້ນ. ເອົ້າ ຍົກໜຶ່ງ. ໃຄຢູ່ດອກພີ່ນ້ອງເອີຍ ຄ່ອຍເຮັດຄ່ອຍເຮັດໄປ. ໜາເຕີບຢູ່ວ່າຊັ້ນ. ອໍ ປັບແຕ່ງໄປນຳ ມື້ອື່ນເນາະ ແມ່ນບໍ່? ມື້ອື່ນກຽມພ້ອມ ພໍ່ແມ່ພີ່ນ້ອງ FC ກຽມພ້ອມຊິເທພື້ນເຮືອນນ້ອງຖ້ວຍທອງ. ໂອ້ ເນາະ ໂອ້ ຊິໄດ້ເຫັນບ່ອນນີ້ເດ້ຊະເນາະ ນີ້ກໍໄດ້. ຫຼັງຈາກວ່າເທພື້ນເຂົ້າໄປບັດ ຄືອີກແບບໜຶ່ງເນາະ ຊ່າງແກ້ວ. ໂດຍ ເທພື້ນແລ້ວກໍໂບກ ໂບກເນາະ. ພໍບໍ່ພໍກໍຈຶ່ງເບິ່ງກັນອີກເທື່ອເນາະ. ໂດຍ ວ່າຫຼາຍເຕີບຢູ່ນະເນາະ ເບິ່ງນີ້. ປູນແດງເຮົາບໍ່? ເອົາບໍ່? ເອົາປູນແດງເນາະ ແມ່ນບໍ່? ເອົາປູນແດງ. ປູນແດງຫັ້ນແຫຼະ. ນີ້ເດ້ພີ່ນ້ອງເອີຍ ເບິ່ງກັນໄປຍາວໆ ພີ່ນ້ອງເອີຍ ຄລິບນີ້ກໍໄດ້. ນ້ອງໆກຳລັງພາກັນນັ້ນຢູ່. ໄດ້ຢູ່ບໍ່? ເຄື່ອນບໍ່? ບໍ່ໄດ້ເຄື່ອນບໍ່? ເບິ່ງເດີເນາະ ກະວ່າໄຫວຈັ່ງເຮັດໄດ້ເນາະ. ສາຍຍູ້ເອົາເນາະ ອັນນ່ານ້ອງຊົງ. ກໍບໍ່ໄດ້ຢາ ຂຸດອັນແໜ້ນເນາະ ຕຶ້ມ ຕຶ້ມ ຕຶ້ມເນາະ. ໃສ່ແຮງເນາະ. ຄ່ອຍເຮັດໄປຫັ້ນແຫຼະ. ເປັນໃດທາງຜູ້ກໍລະນີເຮົາຍັງບໍ່ທັນໄດ້ຄືບໜ້າບໍ່? ຍັງບໍ່ທັນໄດ້ວ່າ ເພາະວ່າມັນຫາກຈະວິດມື້ນີ້ເນາະ. ໜ້າຈະເປັນວັນຈັນວັນອັງຄານ ພຸ້ນແຫຼະ. ເພິ່ນມາຫ້ອງການວັນອັງຄານ. ຫຼັງຈາກ ວັນຈັນກໍໜ້າຈະບໍ່ທັນໄດ້ເຫັນເລີຍ. ມາຫ້ອງການບ້ານເຮົາເອງນີ້ບໍ່? ຫ້ອງການເພິ່ນນີ້ແຫຼະ. ບ້ານເພິ່ນພຸ້ນບໍ່? ຊິໄດ້ເວົ້າຢູ່ເມືອງເດ້. ໂອ້ ຫ້ອງການ ປກສ ພຸ້ນແຫຼະ. ແລະມີເລື່ອງແບບໃດກໍມາສອນສູ່ທາງ FC ຟັງນຳແດ່ເນາະ. ໂດຍ ເພາະວ່າເພິ່ນກໍຕິດຕາມມາ ລາງເທື່ອທີ່ກໍຢາກຮູ້ຢາກຈັກນຳເນາະ. ແມ່ນ ຕົກລົງມັນຈົບແນວໃດ ຕົກລົງມັນ ແມ່ນໆໆ ມັນບໍ່ຮູ້ຈັກເລີຍ ຈົບດ້ວຍເຫດຜົນແບບໃດ. ແມ່ນໆ ສ່ວນມາກເພິ່ນກໍຢາກໃຫ້ມັນ ອັນນ່າ ໄລ່ເບິດຫັ້ນແຫຼະເນາະ. FC ຈັ່ງບໍ່ເປັນຫ່ວງປານໃດວ່າຊັ້ນຫັ້ນນະ. ເອົາ ຖືວ່າກຳລັງ ພີ່ນ້ອງເອີຍ ແລ້ວຢູ່ດອກມື້ນີ້ເນາະ ແລ້ວຢູ່ ແລ້ວຢູ່ຊັ້ນ. ຂຸດໄປນຳ. ມີແຕ່ເຂົາທຳຄວາມເຂົ້າໃຈກັນ. ຄວາມເຂົ້າໃຈກັນ ຮັກແພງກັນນັ້ນແຫຼະ ແມ່ນອອກມາແຮ່ງເປັນສັດຕູກັນຕໍ່ໄປ ເຮົາເຮັດບໍ່ໄດ້ແລ້ວ. ບໍ່ໄດ້ເດ້ເນາະ. ເຈົ້າເຮັດຜິດກໍຕ້ອງ ເດີ ກູເດີ ບໍ່ໄດ້ເນາະ. ມາຕິ ເອົາຄືນ. ມັນຕ້ອງແນວນັ້ນໃດ ຖ້າຫາກວ່າຜູ້ໃດເຮັດຜິດກໍຈັດໄປຕາມທີ່ວ່າຜິດຊະເນາະ ຕາມກົດໝາຍເນາະ. ໂດຍ ຖ້າຫາກວ່າເຂົາຮັບຜິດຢູ່ໃນກົດໝາຍຮຽບຮ້ອຍແລ້ວ ເຮົາຍັງຈ້ອງແຄ້ນເຂົາຢູ່ ກໍມັນຊິກັບໄປກັບມາຫັ້ນແຫຼະ. ໂດຍ ມັນບໍ່ຈົບຈັກເທື່ອແລ້ວບາດນີ້. ບໍ່ຈົບແລ້ວ ມີແຕ່ຢ່າ ແນວໃດເຂົາກໍຮັບຜິດຊອບໄດ້ເດ້ເນາະ ແນວໃດເຂົາກໍໄດ້ຮັບໂທດໄດ້ເດ້. ໄດ້ຊະ ສ່ວນຫຼາຍເຮົາບໍ່ໄດ້ຍອມແພ້. ບໍ່ຫາຊະນະ. ເຮົາຍອມແພ້ຕະຫຼອດ. ດຽວມັນ ຖ້າມັນຈົບ ເຮົາກໍຢ່າມັນ ແມ່ນ ມັນກໍບໍ່ເທົ່າໆກັນເດ້ ເຂົາກໍ ເຮົາເຈັບ ເຂົາເຈົ້າພັດຢູ່ບໍ່ມ່ວນ. ບໍ່ມ່ວນແລ້ວ ມັນຫຼາຍມື້ແທ້ ຫຼາຍມື້ແທ້ເນາະ. ທາງນີ້ຢາກໄປຫຼິ້ນທາງໃດກໍໄດ້ ຢາກເຮັດຫຍັງກໍໄດ້ ອັນນັ້ນມັນຢູ່ນຳເຮົາຊິໄດ້ບໍ່? ບໍ່ໄດ້ເນາະ ບໍ່ໄດ້. ມັນຮ້ອນ ມັນນີ້ແຮ່ງອັນຕະລາຍ. ແມ່ນ ຢູ່ໃນກົງເນາະ. ໂດຍ ໂອ້ ໝານ້ອຍຕົວນັ້ນ ສົງໄສຂະໂມຍອາຫານໃນໝໍ້ແລ້ວ. ມາຫຍັງນະ? ອອກມາຫາຂະໂມຍອາຫານແລ້ວ ຂະໂມຍອາຫານແລ້ວເນາະ. ໝາໃຜນະ ນ້ອງດາວບໍ່? ແມ່ນແຫຼະ ຄືເຫັນເຈົ້າຄືຈົກໃນໝໍ້ ຄັກເດີນ້ອງດາວ ຈົກໃນໝໍ້ເດີພຸ້ນເນາະ. ໝານ້ອງດາວ ບໍ່ ຕົ້ມໜັງ ໜັງຄວາຍ ໜັງຄວາຍເນາະ. ເອີບ ນ້ອງດາວເນາະ ເຫັນ ງຽບໆໆໆຢູ່ເນາະ. ເພິ່ນມາເອົາກ່ອນໝູ່ໂລດ. ກິນກ່ອນເຈົ້າຂອງນີ້ເນາະ. ເອົາໄກ່ບໍ່ເພິ່ນນີ້ ໝານໄກ່ພ້ອມບໍ່? ໂອ້ ເນາະ ໝານໜູໝານກົບໃຄຢູ່ເດ້ເນາະ. ກິນກໍກິນ ບໍ່ໄດ້ເອົາແລ້ວຕົວນ້ອຍ. ເອົາຕົວໃຫຍ່ໂລດບໍ່? ກ່ອນອີ່ມໂລດ. ໂຕສ່ຳກຳປັ້ນໄຫຼ. ປາໂຕ ໝໍ້ຢູ່ຫັ້ນໂລດເຫເນາະ. ເອົາຕອນໜຶ່ງແລ້ວຕິ ເບິ່ງສູງແນ່ເນາະ. ໄວ້ຕ່ຳເນາະ. ໂອ້ຍ ເອົາ ຜູ້ໃດພີ່ນ້ອງເອີຍ ລໍເບິ່ງລໍຊົມໄປນຳກັນວ່າມັນຊິຈົບໄປແບບໃດເນາະ ນ້ອງໆ ເນາະ. ມີແຕ່ເບິ່ງຕາມສະພາບການມັນ. ໂຕນີ້ຢາບໍ່ນ້ອງ? ໂຕນີ້ໄດ້ຢູ່ ໂຕນີ້ຕິ? ໂດຍ ໄດ້ແລ້ວ ໄດ້ເນາະ. ມີແຕ່ເຄຍໃຫ້ມັນພຽງເລັກໆນ້ອຍໆເນາະ ແມ່ນບໍ່? ເຄຍກໍໄດ້ ເຄຍໃຫ້ມັນພຽງເລັກໆນ້ອຍໆກໍຈັ່ງວ່າກັນເນາະ. ໂດຍ. ໄດ້ບໍ່ໂຕນີ້? ໄດ້ຢູ່ບໍ່? ໄດ້. ຢູ່ເນາະ. ມາເບິ່ງທາງນີ້ກ່ອນພີ່ນ້ອງເອີຍ. ໄດ້ແລ້ວໂຕນີ້ກ່ອນເນາະ ບ່າວຊົງ. ອັນເຮັດຈັກມື້ໄດ້ບ່າວຊົງ? ຫາກເຮັດເຊົ້ານີ້. ເຊົ້ານີ້ບໍ່? ແມ່ນ. ເບິດນີ້ໄດ໋? ແມ່ນ. ໂອ້ ໄວຢູ່ເດີ ໄວຢູ່ຊັ້ນ. ໜາເດ້ ເພິ່ນເອົາອອກເກືອບລົດເດີ ເອົາຊອກເບິ່ງນີ້. ໂອ້ ໂອ້ຍ ເນາະ ແມ່ນຄວາມວ່າເດນີ້ເນາະ ເກືອບລົດໜຶ່ງເລີຍນີ້. ເອີ ຂ້າງເໜືອພ້ອມ ເໜືອພຸ້ນກໍມີເນາະ. ແມ່ນ. ຜູ້ ສຸດຍອດພີ່ນ້ອງເອີຍ. ໄກດອກ ປັບໄປແຖວນີ້ເລີຍເນາະ ປັບໄປແຖວນີ້ແຫຼະ. ແລ້ວກໍຈະເປັນໃນເລື່ອງຕົວນັ້ນເນາະ ເອົາໄປຖອກໄວ້ຂ້າງນັ້ນນຳແດ່. ເນາະ ນີ້ເດ້ເນາະ ເຮືອນຊານລານແປ້ນ ສວຍງາມ ສວຍງາມ ກຳລັງຊິໄດ້ມີຄວາມຄືບໜ້າເຂົ້າໄປແລ້ວພີ່ນ້ອງເອີຍ. ແລ້ວກໍຕົວນີ້ເດ້ ນີ້ເດ້ ຕົວນີ້ກໍປັບຮຽບຮ້ອຍແລ້ວ. ພຸ້ນ ນອນເຢັນເນາະ ເຈົ້າຖິ່ນເພິ່ນ. ນອນນີ້ເດ້ ເບິ່ງນີ້ເນາະ ຈົນແປ້ນເບິດນີ້ເນາະ. ທັງໄກ່ທັງໝາທັງຫຼາຍ ທັງໄກ່ທັງໝານອນນີ້ບໍ່ນີ້? ມັນເຢັນເນາະ. ມັນເຢັນນີ້ ມັນຊຸ່ມຊື່ນເດ້ພີ່ນ້ອງເອີຍ. ເດີ ເອົາມາເບິ່ງຫ້ອງນີ້ກ່ອນ. ປັບແຕ່ງໄປນຳເນາະ. ຫຼັງຈາກວ່າເຮົາເທແລ້ວກໍມັນຄືສີນັ້ນໂລດພີ່ນ້ອງເອີຍ. ຕຽມພ້ອມເທເດີມື້ອື່ນພີ່ນ້ອງເອີຍ. ໂອ້ ປະສົມປູນ ເທພື້ນເຕີບໜຶ່ງແລ້ວເນາະ. ໂດຍ. ຮ້ອນແບບນີ້ແຮງຄັກແລ້ວ ຮ້ອນແບບນີ້ເນາະ. ເປັນງານໜັກຢູ່ເດ້. ງານໜັກເດ້ ພວກເທພື້ນນີ້ເນາະ. ໂດຍ. ເອົາ ເບິ່ງໄປນຳກັນພີ່ນ້ອງເອີຍ. ໃກ້ຊິ ແມ່ນ ໃກ້ຊິແລ້ວແລ້ວເດ້ນີ້ເນາະ. ພຸ້ນ ນ້ອງໄຊລະເພິ່ນເນາະ. ເອົາ ສະບາຍດີ. ມາແຕ່ເອົານ້ຳບໍ່? ໂດຍ ຊື້ນ້ຳກິນ. ໃສພຸ້ນບໍ່? ໂອ້ ໂຮງງານພຸ້ນ. ບໍ່ ໃນບ້ານ ໃນບ້ານເຮົາເອງ. ເພິ່ນຂາຍຢູ່ ຂາຍແພງ ແພງກວ່າໃນໂຮງງານ. ໂອ້ຍ 10 ພັນ. ມາຂາຍຕໍ່ຕິ? ເອົາມາຂາຍຕໍ່. ຢູ່ແລ້ວ 7,000 ບໍ່? 5,000. ໂອ້ ທົບເຄິ່ງເລີຍນີ້ເນາະ. ກິນກຳໄລທົບເຄິ່ງເລີຍ. ແລ້ວແຕ່ຜູ້ດຸນະ ຜູ້ດຸກໍໄປເອົາຢູ່ພຸ້ນເນາະ. ຜູ້ມັກງ່າຍມັນໃກ້ແດ່ກໍເອົາພີ້. ໂດຍ. ໄປພຸ້ນແມ່ນມີແຕ່ເອົາລົດໄຖໄປ. ໄດ້ຫຼາຍ ໄດ້ຫຼາຍເນາະ. ໄປພີ່ນ້ອງເອີຍ. ເຂົາກໍຢູ່ມັນອ່ອນນະ. ຮະ? ໄດ້ ອ່ອນຢູ່ຕົວນີ້. ແຂງບໍ່ຕົວນີ້ ແຂງບໍ່? ແຂງສອງຫ້ອງນີ້. ໂອ້ ເຂົາຢຽບເດ້ ເຂົາຢຽບເດ້. ຕອນບຸບນ້ຳເຂົາຢຽບໄປລົງໄປລົງໄປລົງມາ. ຫັກແຖວນີ້ເລີຍຊິໂກນແຖວ. ຢຽບໄປຢຽບມາເນາະ. ຟັງສຽງຈາກຂຸດດອກ ມັນດັງປ້ອງປ້ອງ ປຸກປຸກ ດັງຄືມັນໂກນປົງຢູ່ພື້ນ. ໂດຍ ຟັງເບິ່ງ. ຍັງບໍ່ເຈັບ ປະມານນີ້ ໂກນ ສຸດແຕ່ຫາຍນ້ຳລົງເດ້ເນາະ. ວ່າຫາຍນ້ຳລົງແຈວຢູ່ກະ ດຽວເຮົາເອົານ້ຳລົງອີກ ຕອນເຮົາເທມັນກະຊິຊຶມເຂົ້າອີກເດ້ເນາະ. ແມ່ນ. ໄດ້ ສ່ຳນີ້ກະໂອເຄແລ້ວ ສ່ຳນີ້. ດິນຊາຍເນາະ ລະຫວ່າງດິນຊາຍກັບດິນອັນນີ້ ນ້ອງວ່າອັນໃດດີ? ຫຶ? ດິນຊາຍເລີຍນີ້. ດິນຊາຍບໍ່? ແຕ່ມັນຊິແພງເນາະ ແມ່ນບໍ່? ເອົາດິນຊາຍ ແຕ່ເຂົາກໍບໍ່ຄ່ອຍນິຍົມເອົາມາໃຊ້ດອກ ມັນແພງເດ້. ມັນແພງເນາະ. ແພງ. ມັນແພງ. ແໜ້ນຕອນນັ້ນເນາະ. ແໜ້ນ ເມັດນ້ອຍເດ້. ແໜ້ນ ນິດໜ້ອຍແລ້ວເຈັບເລີຍເນາະ. ເຈັບເລີຍ. ໃສ່ແລ້ວຍັງເຈັບ ໃສ່ແລ້ວຍັງລົງ ຖອກໃສ່ຍັງລົງນະ. ບໍ່ຫາວ່າປຽກຄັກປຽກແນ່ເນາະ. ໂດຍ. ຖືວ່າເຈັບແລ້ວໄດ໋ເພິ່ນນະ. ເອົາເປັນພື້ນນີ້ກໍວາງລຳບາກ. ຮະ ດູດ ແມ່ນບໍ່? ໂອ້ ນ້ອງຫຼ້າເຄີຍເຮັດ ເຄີຍເທແລ້ວ. ໂອ້ ແມ່ນຊະບໍ່? ຢູ່ໃນທົ່ງເດ້ ບໍ່ ມັນເປັນຈັ່ງໃດກໍ ສະພາບການມັນ. ເຄື່ອງຈອດບໍ່ແມ່ນດິນຊາຍບໍ່? ໂອ້ຍ ບໍ່ແມ່ນບໍ່? ແມ່ນ ແມ່ນແລ້ວວະ. ແມ່ນແລ້ວວະ ຄືເຫັນວ່າດິນຊາຍ. ໄປຈອດດິນຊາຍ ມັນໂລມບໍ່? ເຮົາໂລມແລ້ວກໍດູດແຂ້ງດູດຂານີ້ ເວລາເຮົາຍ່າງນະ. ບໍ່ ເວລາເຮົາຖອກນ້ຳແລ້ວມັນ ດູດວາບວາບລົງຫັ້ນນະ. ໂອ້ ເຫັນນ້ຳ ເຫັນນ້ຳ. ໝາປູນນີ້ກໍວ່າວາບລົງ. ໂອ້ ໝາປູນ ແຂງໄວ້ອີກ. ໝາປູນຢ່າງຍາກແມ່ນບໍ່? ຊ້ຳຊິສັບ. ໂອ້ ສັບໂລດ ຊ້ຳຊິສັບ. ເຮັດເຮົາບໍ່ເທສອງຊັ້ນ. ໂອ້ ເວລາເຮົາຊິເທພື້ນນີ້ບໍ່? ເວລາເທເຮົາຕ້ອງປະສົມໃນກະມັງກ່ອນ ປະສົມໃນກະມັງແລ້ວລາດບາງໆໄປ ແລ້ວກໍເອົາເຫຼັກປູໃສ່ບາດ ລາດບາງກ່ອນ. ບາງພໍມັນເຫັນນ້ຳມັນຖອກບໍ່ລົງແລ້ວໄດ້. ແຕ່ເພິ່ນມັນນີ້ຊິຍາກຕອນເທພື້ນເນາະນີ້ເນາະ. ໂດຍ. ເວລາເຮົາຊິເທພື້ນເຮົາຖອກນ້ຳປະສົມອັນນ່າ ເຮົາມາແຮ່ມາຊາຍເນາະ. ໂດຍ. ມາແຮ່ມາຊາຍແລ້ວມັນເປັນແນວນັ້ນ. ແຕ່ມັນກໍຊິແໜ້ນກວ່ານີ້ແຫຼະ. ໂອ້ ແໜ້ນເນາະ ແມ່ນບໍ່? ເທສອງຊັ້ນເດ້. ງົບມັນກໍຄືຊິຫຼາຍອີກເນາະ. ໂດຍ. ເພາະວ່າເຫຼັກມັນກໍບໍ່ຖືກທີ່ດິນນະນີ້. ໂອ້ ຊາຍຖືກປູນແລ້ວເດ້ເຫຼັກກະ. ແມ່ນໆໆໆ ແມ່ນຄວາມນ້ອງໆຢູ່. ເອົາ ເບິ່ງເນາະ ເບິ່ງໄປນຳກັນ. ກຳລັງເຮັດກຳລັງແຕ່ງຢູ່ເນາະ ນີ້ກະຖືວ່າຄ່ອຍເຮັດໄປ. ມື້ນີ້ທາງນ້ອງໆເພິ່ນວ່າເສັດແນ່ນອນວ່າຊັ້ນ ແລ້ວແນ່ນອນຕອນນີ້ວ່າຊັ້ນ. ຍັງເຫຼືອຫ້ອງດຽວນີ້ນັ້ນເນາະ. ປັບແຕ່ງເລັກໆນ້ອຍໆ ກໍໂອເຄແລ້ວວ່າຊັ້ນ. ສຸກຊາຍມາ ແລ້ວກໍເທພື້ນເລີຍເນາະ. ເອົາ ເບິ່ງໄປນຳກັນ. ຄືຊິເປັນເຮືອນເປັນຊານເນາະ ບໍ່ທຳມະດາ. ໂອ້ ເອົາ ພີ່ນ້ອງເອີຍ ເບິ່ງໄປນຳກັນ. ອໍ ຕ້ອງແດດຈ້າແດ່ບາດນີ້ໄດ໋ເນາະ. ແມ່ນໆໆ ຢູ່ໃນຊ່ວງບ່າຍ 3 ຊັບ ພີ່ນ້ອງເອີຍເນາະ ບ່າຍ 3 ເຄິ່ງ. ແຮມຄັກອີ່ຫຼີ. ຫຼໍ່ກໍຫຼໍ່ສູ້ຊີວິດເນາະ ຟ້າເດີເນາະ. ມີຕົວໜຶ່ງຢູ່ນີ້ ໃຊ້ຮ້ອຍຕົວໜຶ່ງ ຕົວນີ້ມັນສຸກຍາກຢ່າງຫົວ. ບໍ່ ຄືນ້ອງດາວເນາະ ເອົາມາໄດ້ບໍ່ ຍັງບໍ່? ແມ່ນ ເພາະວ່ານ້ອງດາວມາເອົາໄປຢູ່ອັນນ່າຂອງເພິ່ນ ລໍເພິ່ນບໍ່ຕົວນະ? ລໍເພິ່ນແລ້ວ. ອໍ ແລ້ວເຮົາຈະໄປຢືມນຳເພິ່ນ ຄັນວ່າຢາກນັ້ນກະ ຢືມໄປຢືມມາເດ້. ເບິ່ງຂອງຜູ້ໃດກໍສູ້ ເບິ່ງຂອງຜູ້ໃດກໍສູ້ຊີວິດເນາະ ລໍກໍໄດ້. ຂ້ອຍໄປນີ້ແຫຼະ ໄປຊິມາຢຽບຕະປູບັດ. ປານນັ້ນບໍ່ໃຫ້ມັນ ບໍ່ໃຫ້ລົດໃຫຍ່ຮົ່ວເນາະ ຂະໜາດລໍ້ເຮົາຍູ້ໄປແທ້ໆກໍຍັງຢຽບ. ໂດຍ ລະວັງໄວ້ມັນຫຼາຍ. ເອົາໄປປັບໄປ ເຮົາປັບໄປຊີ້ ແຕ່ເຮົາຍັງຊິອັນນັ້ນຢູ່ບໍ່ ໃສ່ນ້ຳຢູ່ບໍ່? ບໍ່. ຕຳລົງເລີຍ. ເທຂ້າງໃນລະ ເອົາຊາຍມາໃສ່ເລີຍ ປູນຊາຍເຫຼັກປູເລີຍ. ເມື່ອຍຕິບໍ່ສົ່ງເນາະ. ໂອ້ ເບິດແຕ່ນຳນີ້ແຫຼະພີ່ນ້ອງເອີຍເນາະ. ເຮັດວຽກເນາະ ມາສູ່ ຖືກຊ່ວງຍາມຮ້ອນໆນີ້ແຮງຄັກ. ເຮືອແຕກເຮືອແຕນ ໃຄແນ່ແຕ່ບໍ່ແມ່ນມຸງຫຼັງຄາໄປຢູ່ເນາະ. ໂດຍ. ມຸງຫຼັງຄານີ້ ປໍໂຕ ຈັກ ແມ່ນ ມັນຮ້ອນເນາະ. ພຸ້ນ ກຳລັງພີ່ນ້ອງນະ. ເສື້ອປຽກເບິດເລີຍ. ຖ້າເອົານ້ຳຕີຄືດອກ ນ້ຳໃກ້ຢູ່ໂຕນເລີຍເນາະ. ຂ້ອຍຂຸ່ນແລ້ວມື້ນະ ຂຸ່ນແລ້ວ ຂຸ່ນແລ້ວ ລົງແຕ່ມື້ນັ້ນຍັງບໍ່ໃສ່ຢູ່ບໍ່? ໂອ້ ມັນນ້ຳມັນຊິບົກໃຫ້ຂຸ່ນເລີຍ. ໂອ້ ຂະໜາດບົກນະເນາະ ນັ່ງເບິກເລິກ. ປັບແຕ່ງໄປນຳພີ່ນ້ອງເອີຍ ຍັງຊິໄດ້ອອກໄປນຳຢູ່ນີ້ເນາະ. ຍັງບໍ່ເບິດເນາະ ແລ້ວຈັ່ງຄ່ອຍເຮັດໃຫ້ມັນລະອຽດໄປເລື້ອຍໆເນາະ. ສ່ຳນີ້ລະໄດ້ ໄດ້ບໍ່ສ່ຳ? ເອົາສ່ຳຂອງນ້ອງບ່ອນນີ້ເລີຍແມ່ນບໍ່? ໂດຍ. ເປະ ຄານເດ້ ສ່ຳກັບຄານແລ້ວເນາະ. ໂດຍ. ດິນເຮົາມາໄດ້ລະ. ກູເອົາເຫຼັກກູເລີຍ ກູເລີຍ ແລ້ວກໍຊິຫວ່ານໝູ່ຕິ. ເດີ ຫາດາວເທົ່ານີ້ນະ. ວານໝູ່ເອົາຫຍັງເດ້ ໃຫ້ທັງໝູ່ຄູ່ກິນນີ້ ນ້ອງເສືອທອງ? ຕົ້ມໄກ່. ຕົ້ມໄກ່ເນາະ ຕົ້ມໄກ່ຕະຫຼອດ ມັນຍັງບໍ່ເບິດບໍ່ໄກ່ດຽວນີ້ເນາະ. ຍັງໆ. ຊື້ບໍ່? ຊື້ໄປນຳແດ່ເນາະ ລາງເທື່ອທີກໍໄດ້. ແລ້ວກໍຊື້ມາລ້ຽງນຳ ຊື້ວ່າເວລາຍາມໄຮ່ຍາມນາເຮົາໃຊ້ກິນເນາະ. ຍາມຫາຂອງກິນຍາກ ຍາມບໍ່ໄດ້ເຮັດ ຍາມບໍ່ໄດ້ຫາຂອງກິນເນາະ. ຍາມນັ້ນແຫຼະ. ຍາມເຮັດວຽກ ດຳນາ. ໂອ້ຍ ຄັກປານຫຍັງພີ່ນ້ອງເອີຍ. ຍາມດຳນານຳແດ່ວ່າຊັ້ນຫັ້ນນະ. ເບິ່ງໄປພີ່ນ້ອງເນາະ ນ້ອງໆກຳລັງເຮັດຢູ່ພີ່ນ້ອງເອີຍ. ສູ້ໄປ ຄິດຢູ່ໄດ໋ວ່າ ໂອ້ ນ້ອງໆເຮັດຢູ່ບໍ່ເນາະວ່ານະ. ຢ້ານວ່າຢຸດງານ ຊົດເຊີຍແດ່ວ່າຊັ້ນ. ມາໂດດເຮັດເນາະ. ບໍ່ແລະພີ່ນ້ອງເອີຍ ເບິ່ງໄປເນາະ ເບິ່ງໄປເລື້ອຍໆ. ຍັງອີກນະ ເຄິ່ງໜຶ່ງເນາະ ເຄິ່ງໜຶ່ງຂອງຫ້ອງ. ໜັກໜ່ວງເຕີບໄດ໋ ຂຸດຕຶມໆໆເດ້. ຈົນມືຊອດ. ໂອ້ ແໜ້ນເລີຍແມ່ນບໍ່? ມັນແຂງເລີຍບໍ່ຊົງ ເຮົາ ນ້ອງຫຼ້າບໍ່ໄດ້ຂຸດໃຫ້ເພິ່ນເຈົ້າ. ມັນເປັນໃດກໍ ມັນເປັນແບບດິນເຮົາຢຽບເນາະແມ່ນບໍ່? ແຈບ. ບໍ່ໄດ້ເຂົ້າຢຽບ. ແໜ້ນເນາະ. ແຕ່ຄາວເພິ່ນຍັງບໍ່ໄດ້ຖືກນ້ຳຫັ້ນນະ ພີ່ນ້ອງເອີຍເນາະ. ຍ່າງກໍຈົນຊິລົ້ມເນາະ. ມັນອ່ອນເດ້ ບຸບວາບບຸບວາບຢູ່. ມັນຖືກນ້ຳໃໝ່ໆເພິ່ນຫັ້ນນະ. ໃຄຢູ່ ມັນເປັນດິນແຮ່ເລີຍພີ່ນ້ອງເອີຍ ນີ້ເດ້. ນີ້ ນີ້ເຂົາເຈົ້າເຮັດທາງຄັກເດ້ນີ້ເນາະ ແມ່ນບໍ່? ໂດຍ ຄັກແລ້ວ. ມັນເປັນ ແມ່ນໆ ເປັນກ້ອນດິນແຮ່ແບບນີ້ເດ້ພີ່ນ້ອງ. ຈາກທີ່ເບິ່ງນີ້ ຊິໄດ້ອອກນຳອີກແນ່ລະວະນີ້ເນາະ. ເນາະ ອອກໄປເບິດເລີຍນີ້. ຍັງບໍ່ເບິດ. ຍັງເດີພີ່ນ້ອງເດີເນາະ. ພັງໄປມື້ອື່ນຄັນບໍ່ແລ້ວກໍໄດ້ເນາະ ຄ່ອຍເຮັດໄປນະພີ່ນ້ອງເອີຍ. ນ້ອງຫຼ້າສາມມື້ປັບພື້ນ ເພື່ອວ່າເນາະ ເພື່ອໃຫ້ມັນລະອຽດເນາະ. ໂດຍ ໂອ້ ຕົວນີ້ແຮງໜາກວ່າເທົ່ານັ້ນ. ໂອ້ ໜັກຢູ່ເດ້ພີ່ນ້ອງເດີເນາະ ຍັງຫຼາຍຢູ່. ປັບໄປ ເຮັດໄປ. ມາຫ້ອງບໍ່ຊົງຂຸດ ຍັງວ່າບາງຂຸດເລີຍ. ເທົ່ານີ້ໜາກວ່ານີ້ ເພິ່ນຍັງໂນນເດ້ ໂນນແຕ່ເກົ່າເນາະ. ໂນນຄັບເນາະ ດຽວນີ້. ໂອ້ຍ ວ່າແຕ່ຖວກມັງກອນບລັອກກ່ອນ. ພີ້ເນາະ ຈັກເທົ່າໃດແລ້ວເນາະ ກັ້ນນ້ຳເນາະ ພີ້ເນາະ. ໂດຍ ໂອ້ ພີ້ ໜາເຕີບ ໜາເຕີບ. ບໍ່ໄດ້ແມ່ນວ່າຊິຫ້ອງດຽວເດ້ບາດນີ້. ຫຼາຍ ເບິດຊຸຫ້ອງເນາະ. ຄະແນນໂຕຂ້າງໜ້ານີ້ແຫຼະເນາະ ບໍ່ ຍົກເວັ້ນໂຕນີ້ແຫຼະ. ບໍ່ໄດ້ປານໃດພີ່ນ້ອງ ໂຕນີ້ເນາະ. ຊອກໆໄດ້ເລີຍ. ໂອເຄຢູ່ ໂອເຄຢູ່.